ສະບາຍດີທ່ານຜູ້ຊົມ ຊິພາທ່ານຜູ້ຊົມມາດຶງຂົນຫູອອກຈາກໂຕໝາເນາະ ເພາະວ່າໂຕໝາບາງໂຕຂົນຫູມັນຈະຕັນ ເຮັດໃຫ້ໝານີ້ ເວລາເຮົາເອີ້ນມັນບໍ່ໄດ້ຍິນເນາະ. ມາເບິ່ງໝາໂຕນີ້ ຂົນຫູມັນຊິຫຼາຍທ່ານຜູ້ຊົມ ເຕັມເບິດຫູທັງສອງຂ້າງ ແຕ່ວ່າຂ້າງໜຶ່ງເຮົາດຶງອອກໄປແລ້ວ ຍັງອີກຂ້າງໜຶ່ງ ເບິ່ງນຳກັນ. ໝາໂຕນ້ອຍໆ ມາເບິ່ງຫູມັນເນາະ ນີ້ຂົນຫູມັນຈະຫຼາຍທ່ານຜູ້ຊົມ. ອັນນີ້ເອົາອັນນ່າແປ້ງໃສ່ລະເນາະ ນີ້ຊິມາດຶງອອກໃຫ້ມັນເບິດເນາະ. ໄປເບິ່ງນຳກັນວິທີດຶງ. ອັນດັບທີໜຶ່ງເນາະ ເວລາເຮົາດຶງແລ້ວ ຄັນເຮົາດຶງບໍ່ຖືກຈັງຫວະແລ້ວໝາມັນຊິເຈັບເນາະ ແຕ່ວ່າໃນທີ່ນີ້ຈະດຶງໃຫ້ມັນ ບໍ່ໃຫ້ມັນເຈັບ ມັນເຈັບຢູ່ເນາະ ແຕ່ບໍ່ໃຫ້ມັນເຈັບຫຼາຍ. ເບິ່ງນຳກັນ Sit down, sit down, sit, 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 sit. ໂອເຄ Ear powder ເນາະ ເຮົາຕ້ອງໃສ່ອັນນີ້ກ່ອນທ່ານຜູ້ຊົມ. Stay focused, stay quiet, and trust that not everything needs to be shared. Sometimes it's better to keep your life private, not because you're hiding, but because you're protecting your peace. But because you're protecting your peace. The more people know, the more they judge, question, or interfere. ເຮົາກໍຕ້ອງເບິ່ງ ບໍ່ໃຫ້ມັນດຶງຫຼາຍບາດດຽວເນາະ ຄັນດຶງຫຼາຍບາດດຽວແລ້ວໝາມັນເຈັບທ່ານຜູ້ຊົມ. And trust that not everything needs to be shared. Privacy is not weakness, it's wisdom. Silence protects your peace. What they don't know, they can't ruin. ຕ້ອງດຶງອອກໃຫ້ມັນເບິດ. ມາແລ້ວ ແຕ່ກໍບໍ່ເປັນຫຍັງທ່ານຜູ້ຊົມ ມັນເປັນຄັນໆໜ້ອຍໜຶ່ງລຸກ. Not because you're hiding, but because you're protecting your peace. The more people know, the more they judge, question, or interfere. Your dreams grow better in silence. Let your success make the noise. Stay focused. Stay quiet. ຄັນເຮົາບໍ່ເອົານັ້ນໃສ່ ໝາມັນຊິເຈັບທ່ານຜູ້ຊົມ ດຶງຍາກ. Privacy is not weakness, it's wisdom. Silence protects your peace. What they don't know, they can't ruin. Your life doesn't need an audience to be meaningful. Sometimes it's better to keep your life private. It's okay. Take all out, okay? ເອັຟເຟັກລະຫວ່າງວິດີໂອງາມໆເລີຍ ເຮົາໃສ່ແບບນີ້ນະ ກັບລະຫວ່າງທີ່ເຮົາລົງທຳມະຊາດ ເຈົ້າຄິດວ່າອັນໃດຄົນມັກຫຼາຍກວ່າ? The more people know, the more they judge, question, or interfere. ທຳມະຊາດ Your dreams grow better in silence. ໃສ່ແບບນັ້ນແຫຼະ ຄົນຟັງດີ. ໂອເຄ ເຮົາມາເບິ່ງຜົນງານນຳກັນວ່າຊິສະອາດສ່ຳໃດ ເຮົາເບິ່ງນຳກັນ. ເຕັງໆໆໆ ວ້າວ ເຫັນບໍ່ທ່ານຜູ້ຊົມ ນີ້ ອອກເບິດເລີຍ ເຫັນບໍ່? ໂອເຄ ໂອເຄ ບາຍບາຍທ່ານຜູ້ຊົມ ບາຍບາຍ ພົບກັນຄລິບຕໍ່ໄປເນາະ ຢ່າລືມເຄາະຈໍໃຫ້ເດີ.